ສະບາຍດີພີ່ນ້ອງ ຍາມແລງພີ່ນ້ອງ 3 ໂມງ 4 ໂມງແລງ ກັບເຂົ້າຕຽງງາມໆ ພີ່ນ້ອງເອີຍ ໄດ້ນັ່ງກ່ຽວພີ່ນ້ອງ ນັ່ງກ່ຽວນອນກ່ຽວເລີຍນີ້. ເບິ່ງບັນຍາກາດພີ່ນ້ອງ ງາມບໍ່? ເພິ່ນຊິເໝົາກ່ຽວຜູ້ດຽວຢູ່ນີ້ນະ. ເບິ່ງບັນຍາກາດພີ່ນ້ອງ ງາມບໍ່? 3 ໂມງແລງ 2 ໂມງແລງພີ່ນ້ອງ 2 ໂມງ 3 ໂມງ ຍັງຢູ່ໄຮ່ຢູ່ນາ ເຈາະຮູໜູບໍ່ແນວໃດອັນນີ້. ເບິ່ງພໍ່ອຸ້ຍນີ້ກ່ຽວພີ່ນ້ອງ ລາວບໍ່ໄດ້ໃສ່ຕອກໃດ ລາວເອົາເຂົ້າມັດເລີຍພີ່ນ້ອງ. ບັນຍາກາດງາມບໍ່? ທາງແອວແລ້ວເພິ່ນກໍຫາ ນີ້ແຫຼະຜູ້ສານຕຸ້ມນະພີ່ນ້ອງ. ແມ່ ອັນນີ້ເຈົ້າຂອງນາເດ້ ມື້ລະ 100 ສອງ ປີລະ 100 200 ພຸ້ນພີ່ນ້ອງ 200 300 ຊອກ. ບັນຍາກາດພີ່ນ້ອງ ງາມບໍ່? ບັນຍາກາດງາມພີ່ນ້ອງ. ຝາກທັກທາຍສະບາຍດີທັງໃນ ແລະ ຕ່າງປະເທດເດີພີ່ນ້ອງເດີ. ຂອບໃຈທີ່ຕິດຕາມ ແລະ ຮັບຊົມເນາະ. ບັນຍາກາດດີບໍ່? ທັກທາຍສະບາຍດີເດີພີ່ນ້ອງເດີ ຢູ່ທັງໃນ ແລະ ຕ່າງປະເທດເນາະ. ຜູ້ໃດໄປຢູ່ໄກຄິດຮອດບ້ານກໍເບິ່ງຄລິບນີ້ແລ້ວກໍຝາກທັກທາຍກັນແດ່ເດີພີ່ນ້ອງເດີ. ໃຫ້ຄົນບ້ານນອກຄອກນາເຮົາເຮັດຄລິບມີເຫື່ອມີແຮງ ເຮັດຄລິບຕໍ່ເນາະພີ່ນ້ອງເນາະ. ຝາກກົດຕິດຕາມ ກົດໄລ ກົດແຊ ຢ່າລືມຊັບສະໄຄຣບ໌ໃຫ້ແດ່ເດີພີ່ນ້ອງເດີ ເພື່ອເປັນກຳລັງໃຈເຊິ່ງກັນແລະກັນພີ່ນ້ອງ. ຢູ່ໄຮ່ຢູ່ນາ ຄົນບໍ່ຄົນເກືອບ 2 ແມັດພີ່ນ້ອງ ມາກ່ຽວເຂົ້າເຕ້ຍເບິ່ງແມ່ນີ້. ຄົນບໍ່ຄົນເກືອບ 2 ແມັດ ມາກ່ຽວເຂົ້າ ພໍດີພຽງຫົວເຂົ່ານີ້ ນອນໄປເລີຍ ແຕ່ວ່າແບບນັ້ນ. ອັນນີ້ເຈົ້າຂອງນາເດີພີ່ນ້ອງເດີ. ທີ່ມັດລາວ ເບິ່ງມັດ ເບິ່ງມັດ ເບິ່ງພີ່ນ້ອງ ເບິ່ງມັດ. ບໍ່ຕ້ອງໃສ່ຕອກແລ້ວພີ່ນ້ອງ ໃສ່ເຂົ້າມັດເຂົ້າເນາະ. ຕ້ອງມີສູດມີຫຍັງເລີຍ. ສຳພາດຄົນຫຼໍ່ໜ່ອຍພີ່ນ້ອງ. ປາໂທ້ ໂສດຢູ່ເດີ ໄດ້ເມຍເດີ. ອັນນີ້ຕາ 2 ແມັດນີ້ກົ້ມຈົນຫຼັງ ຈົນວ່າຫຼັງຈົນຄົດ ກົ້ມພີ່ນ້ອງ. ເອົາເປັນວ່າຄລິບນີ້ບໍ່ມີຫຍັງຫຼາຍເດີພີ່ນ້ອງເດີ. ເອົາບັນຍາກາດຢູ່ໄຮ່ຢູ່ນາມາຝາກພີ່ນ້ອງເນາະ. ລົມແຮງນະພີ່ນ້ອງ.